ພີ່ນ້ອງເອີຍເນາະ ມື້ນີ້ກໍມາພໍ້ກັນຄືເກົ່າພີ່ນ້ອງ ຍາມເຊົ້າໆ ພີ່ນ້ອງເອີຍ ມາຕົກປາແຕ່ເຊົ້າມື້ນີ້ພີ່ນ້ອງ ມັນຂຶ້ນມາແລ້ວພີ່ນ້ອງເອີຍເນາະ ດຽວທີມງານເພິ່ນຕຶກ ລຸຍຕໍ່ ນີ້ມັນໄຫຼ ເບິ່ງ ລອງເບິ່ງເຫຍື່ອໂຕນີ້ ໂອ້ ໄຫຼອັນນັ້ນຊື່ໆ ເວີຍ ແນວໃດວະເວີຍ. ໄຫຼຊື່ເດ້ນີ້ ໃສ່ເຫຍື່ອໃໝ່ພີ່ນ້ອງເອີຍ. ໂອ້ ນີ້ແຫຼະ ໂອ້ ນີ້ແຫຼະ. ປາໂທ້ເນາະ ແມ່ນບໍ່? ລົງຂຶ້ນ ແຖວເຄີຍໄດ້ເດ້. ເອົ້າ ໄປໃສ? ໂອ້ ກ່ຽວຢູ່ຫັ້ນແຫຼະ. ແມ່ນ ໄດ້ໃກ້ແລ້ວນະ ໄປ. ຈະເບິ່ງປາສູດ. ຊິງກິງມັນເນົ່າ. ໂອ້ ບໍ່ຍອມກັດເລີຍ. ໃສ່ເຫຍື່ອປາເປີບໍ່ຈັກຖືກ. ຊວບຢູ່ຫັ້ນບໍ່? ໂອ້ ບໍ່ໄຫຼເດີ. ທາງໃດມັນໄປ? ມີແຕ່ມັນອັນນັ້ນຊື່ໆນີ້. ໂອ້ ບໍ່ກັດເລີຍ. ໄປເກາະຫຍັງອີກ? ໄປເກາະກັນນະ. ບໍ່ກັດ ບໍ່ກັດ. ຄືວ່າມັນເຮັດແນວນັ້ນເນາະ. ເບິ່ງ ເອົາຕາມນີ້ເບິ່ງ ມັນຊິບໍ່ຢູ່ບໍ່ປາຫົກ. ໂອ້ ປາຂຶ້ນຂະໜາດເນາະມື້ນີ້. ໂອ້ ຫຼຸດເວີຍ ໂອ້ຍ ມາຊວບໝໍ້ເຮືອໂລດ. ມັນໄລ່ແຕ່ພຸ້ນມາ. ໃຫຍ່ເຕີບເດ້. ມັນຊວບແບບມັນຊວບບໍ່ຖືກ. ມີແລ້ວຕົວໃຫຍ່. ເອົ້າ ໂອ້ ຊວບບໍ່ຖືກເວີຍ. ເອົ້າ ໂອ້ ສອງເທື່ອແລ້ວ. ແບບມັນລະແວງ ມັນຊວບ. ອ້າຍ ກະດີກະບໍ່ອັນນັ້ນເນາະ ບໍ່ກັດເນາະ. ໂອ້ ເອົາແລ້ວ. ເດີນທາງຕໍ່ພີ່ນ້ອງເອີຍເນາະ ຊິອອກໄປໃສພຸ້ນລະ ແຖວເຄິ່ງກາງພຸ້ນພີ່ນ້ອງເອີຍເນາະ. ໂອ້ ເຮົາຊິໄປພີ່ນ້ອງເອີຍ. ທີມງານພາຍເຮືອນີ້ ມືອາຊີບພາຍເຮືອ. ເພາະວ່າຊາຍນີ້ມັນເຄີຍຂຶ້ນ. ແຕ່ນີ້ມີໄມ້ຢູ່ນີ້ ນີ້ ໃຊ່. ຊົ່ວໄປແຖວນັ້ນ ເອົາແລ້ວ ເກາະກັນນີ້ແຫຼະ. ປ່ຽນເຫຍື່ອໃໝ່ຊັ້ນ. ປ່ຽນເຫຍື່ອໃໝ່ ໃສ່ເຫຍື່ອເກັ່ງໆເອົາ. ເຫັນບໍ່ ມັນຂຶ້ນ. ແຖວນີ້ຈະປ່ອຍບໍ່ໄດ້ ມັນມີໄມ້. ໂອ້ ແກງປັບກໍຂຶ້ນທາງນັ້ນປັບ. ໂອ້ ບໍ່ຍອມເວີຍ ບໍ່ຍອມກັດ. ແບບມັນຂຶ້ນແລ້ວມັນສັກລົງໂລດເນາະ. ໂອ້ ຝູງໂຕນີ້ຫຼາຍ ແຕ່ມັນຫົກ ມັນຢູ່ບ່ອນຫົກ. ໂອ້ ຈັ່ງໃດອີກ ເປັນຈັ່ງໃດ? ໂອ້ ຈະພໍວ່າດອກ ມັນອອກ ມັນດັງແຊບ. ມັນບໍ່ກັດເວີຍ ແນວໃດວະ. ມັນສວບແລ້ວມັນລົງພື້ນ. ນີ້ມີແຕ່ໄມ້. ໄດ້ຊິໄດ້ປາ ບໍ່ເຂົ້າໃຈປາຕັບ.